ນາບໍ່? ໃສ່ໝາກພ້າວອ່ອນນີ້ແຮງແຊບ ແຕ່ວ່າມັນແຊ່ເຢັນ. ຖ້າຫວານກວ່ານີ້ກໍເອົາຫວານຂຶ້ນ ແຕ່ນີ້ຫວານແລ້ວ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີພີ່ນ້ອງ ພົບພໍ້ມື້ນີ້ກະມາຢູ່ຮົ້ວບ້ານພີ້ແຫຼະພີ່ນ້ອງ ຢູ່ທາງໜ້າເຮືອນເຮົາເອງເນາະ. ພີ່ນ້ອງ ເປີດພາບມາມື້ນີ້ ໝໍ້ກະທະໃຫຍ່ເດ້ພີ່ນ້ອງ ເຮົາໃຊ້ໝໍ້ກະທະເລີຍ ແຕ່ວ່າອັນນີ້ຊິເປັນໂຕໃໝ່ແດ່ເນາະ ແລ້ວກະໜາພ້ອມ. ເຮົາຊິມາລົງມືເຮັດວຸ້ນພີ່ນ້ອງ ເທື່ອແລກເລີຍເດ້ນີ້ນະ. ອາກາດຮ້ອນພີ່ນ້ອງ ບໍ່ໄຫວ ລອງເບິ່ງວ່າຊິເປັນແນວໃດ. ເຮົາຕ້ອງຄົນຕະຫຼອດເນາະ ຢ້ານຜົງວຸ້ນມັນຕິດໝໍ້. ເຮັດຕາມມີພີ່ນ້ອງ ເຄື່ອງອັນໃຊ້ກະ ມັນຊິມີແນວຄົນຂອງມັນຢູ່ແລ້ວ ແຕ່ວ່າເຮົາບໍ່ມີ ກະເລີຍໃຊ້ອັນຈອງໃຫຍ່ເອົາ. ແບບບ້ານໆເລີຍ. ແມ່ນ ເອົາແບບບ້ານໆເນາະ. ສ່ວນຫຼາຍຜົງວຸ້ນມັນຢາກຕິດອັນນັ້ນ. ແມ່ນ ມັນຊິເປັນແບບຄືເມັດຊາຍນີ້ແຫຼະ ແຕ່ໃຫ້ມັນລະລາຍ ຍັງເປັນເມັດຢູ່. ຍັງຢູ່ເນາະ ປະໄວ້ກ່ອນເນາະ. ແມ່ນ. ໝໍ້ມັນໜາພີ່ນ້ອງ ເຮົາກໍໃຊ້ໄຟບໍ່ໄດ້ແຮງ ເພາະວ່າຖ້າໃຊ້ໄຟແຮງແລ້ວບໍ່ໄດ້. ຖ້າໃຫ້ໝໍ້ມັນ ໃຊ້ໄຟແບບປານກາງ ໝໍ້ມັນຮ້ອນຊະກ່ອນ. ໂດຍ. ໝໍ້ກໍໝໍ້ໜາແດ່. ເຮົາມີນ້ຳຕານຊາຍພີ່ນ້ອງ ນ້ຳຕານຫຍັງເພິ່ນເອີ້ນນີ້? ນ້ຳຕານຊາຍ. ນ້ຳຕານຊາຍຂາວເນາະ. ແມ່ນ. ແມ່ນບໍ່? ເດ້ພີ່ນ້ອງ ຖົງໜຶ່ງ ເຮົາ ຊື້ມາໄວ້ ນ້ຳຕານທຳຈາກອ້ອຍ. ແລ້ວກໍຊິມີເກືອ ຕ້ອງໃສ່ໜ້ອຍໜຶ່ງ. ອີງຕາມລົດຊາດເຮົາມັກ. ແມ່ນ. ອັນນີ້ຊິເປັນໃບເຕີຍພີ່ນ້ອງ ໃບເຕີຍໃບເລີຍ ຊິມາໃສ່ຕອນເຮົາໃສ່ກະທິກໍໄດ້ເນາະ. ແມ່ນ ໃສ່ແບບທຳມະຊາດເລີຍພີ່ນ້ອງ. ແລ້ວກໍມີກະທິພ້ອມ ກະທິນີ້ກໍບໍ່ໄດ້ເອົາກ່ອງໃຫຍ່ພີ່ນ້ອງ ເອົາສ່ຳນີ້ ຊິລອງມາເຮັດວຸ້ນເບິ່ງພີ່ນ້ອງ ເພິ່ນຊິຮ້ອງວ່າວຸ້ນກະທິນີ້ແຫຼະ. ອັນນີ້ເປັນກະທິ ກະທິຫຍັງ? ກະທິຊາວເກາະ. ຊາວເກາະ. ແມ່ນ. ໂດຍ ສ່ຳນີ້ແຫຼະພີ່ນ້ອງ ເດັກມັນມີອ່າງ ຂໍລົນກ່ອນ. ເຮົາກໍເຮັດວຸ້ນທຳມະດາແຫຼະພີ່ນ້ອງ ວຸ້ນ ແມ່ນ ມັນກໍຊິເປັນແບບສີກະທິນີ້ແຫຼະ. ຊັ້ນດຽວ. ຊັ້ນດຽວ ສີກະທິນີ້ສີຂາວ. ລອງເບິ່ງພີ່ນ້ອງວ່າເປັນແນວໃດ ຊິຜ່ານຢູ່ບໍ່ເນາະ. ຮ້ອນນີ້ເດ້ພີ່ນ້ອງ ເຮົາເຮັດແລ້ວເຮົາກໍໄປແຊ່ຕູ້ໄວ້ເນາະ ແຊ່ຕູ້ເຢັນໄວ້ໃຫ້ມັນເຢັນໆ. ກະຊິປະມານນ້ຳລິດໜຶ່ງພີ່ນ້ອງ ເພື່ອມັນບົກ. ແມ່ນ. ລິດໜຶ່ງຕໍ່ຜົງວຸ້ນຖົງໜຶ່ງ ຜົງວຸ້ນຖົງໜຶ່ງກະຊິປະມານ 25 ກຳນີ້ແຫຼະ ຄືວ່າ. ເຮົາຊິໃສ່ນີ້ແຫຼະ ແລ້ວກະຊິໃສ່ຕົວນີ້ນຳພີ່ນ້ອງ ລອງເບິ່ງ. ແຕ່ເກົ່ານະ ເພິ່ນຂາຍອັນລະ 1000 ພີ່ນ້ອງ ບ້ານເຮົານະ ສ່ຳນີ້ແຫຼະ. ເລີ່ມທຳອິດນະ ອັນ 500. ແມ່ນບໍ່? ບໍ່ເຕັມຊ້ຳ ເຄິ່ງໜຶ່ງເພິ່ນໃສ່ເນາະ. ທຳອິດສອງອັນ 500 ຕໍ່ມາກອັນ 500 ບັດນີ້ອັນລະ 1000. ເປື່ອຍແລ້ວບໍ່ພີ່ນ້ອງ ເບິ່ງກ່ອນເດີ. ເຮົາມາເບິ່ງໃນນີ້ເຮົາແລ້ວນີ້. ເບິ່ງໃນອັນນີ້ແຫຼະ. ບໍ່ໄດ້ແມ່ນໃດ ຄືຕົວມັນເປັນຟອງໆນີ້. ເຮົາພາກັນແຊ່ໄວ້ແລ້ວເດີພີ່ນ້ອງ ຜົງວຸ້ນນີ້ 10 ນາທີ. ແມ່ນ ບໍ່ໄດ້ເອົາມາຕົ້ມເລີຍ. ປິດໜ້າກ່ອນ. ເປື່ອຍລະ. ໄດ້ແລ້ວຫະວະ. ເປື່ອຍແລ້ວກໍໃສ່ເລີຍ. ເຮົາຊິເອົາກະທິລົງໄປເລີຍພີ່ນ້ອງ ເພາະວ່າເຮົາເຮັດຊັ້ນດຽວເນາະ. ຜົງວຸ້ນເປື່ອຍແລ້ວພີ່ນ້ອງ ເຮົາໃສ່ໄຟກາງ ໄຟອ່ອນ. ດຽວມາລອງໃສ່ເບິ່ງກ່ອນ. ເຮົາຕ້ອງຕົ້ມໃຫ້ມັນສຸກ. ເຮົາໃສ່ນ້ຳຫຼາຍເຕີບ. ມັນກໍຈະເປັນສີຂາວພີ່ນ້ອງ ບາດນີ້. ສ່ວນຫຼາຍເຫັນເພິ່ນມັກເຮັດສອງສີເນາະ ຄືເພິ່ນຂາຍນະ. ເພິ່ນຊິເຮັດຊັ້ນ ເພິ່ນຊິຕົ້ມໃບເຕີຍກັບຜົງວຸ້ນຕ່າງຫາກ ແລ້ວກໍມາຕົ້ມກະທິນຳຫຼັງ ໃສ່ນ້ຳຕານ ໃສ່ເກືອ ແລ້ວກໍມາຖອກໃສ່ ຊິເປັນຄົນລະຊັ້ນ. ອັນນີ້ຊິເປັນໃບເຕີຍພີ່ນ້ອງ ເຮົາກໍໃສ່ລົງໄປເລີຍ ມັນຫອມ. ເຮົາສອງຄົນຈັດຊັ້ນດຽວໄປເລີຍ. ຈັດຊັ້ນດຽວ. ລອງເບິ່ງພີ່ນ້ອງ ຊິເປັນແນວໃດເນາະ ຊິເປັນກ້ອນຄືເພິ່ນຢູ່ບໍ່? ໃບເຕີຍກະຫາເປັນຜົງບໍ່ມີພີ່ນ້ອງ. ເອົານ້ຳຄວາມຫອມມັນລະພໍ. ປະໄວ້ກ່ອນບາດນີ້ເນາະ. ນີ້ ໄຟ ເພາະວ່າເຮົາໃຊ້ໄຟອ່ອນພີ່ນ້ອງ. ອີຫຍັງນີ້? ໜ້ອຍກ່ອນພີ່ນ້ອງ ໃຫ້ມັນຟົດຂຶ້ນໜ້ອຍໜຶ່ງກ່ອນ. ເຮົາຈັ່ງຊິໃສ່ນ້ຳຕານ ແລ້ວກະໃສ່ເກືອລົງໄປໜ້ອຍໜຶ່ງພີ່ນ້ອງ. ແມ່ນ ແລ້ວກະຖ້ານ້ຳຕານເກືອເປື່ອຍ. ເບິ່ງຖາດເຮົາກະ ມາລອງເບິ່ງ ເຮັດລອງເບິ່ງວ່າຊິເປັນແນວໃດ. ພໍມັນເຢັນນີ້ ຕັດຄວາມຮ້ອນບໍ? ເຮົາຊິມາໃສ່ນ້ຳຕານເດີພີ່ນ້ອງ ຫຼັງຈາກທີ່ວ່າໃສ່ກະທິ ຫອມເລີຍພີ່ນ້ອງ ຫອມຈົນພັນເລີຍ. ນ້ຳຕານກະໃສ່ຕາມໃຈເຮົາມັກ. ຫຼາຍເຕີບບໍ່? ຫຼາຍສ່ຳນະ. ໃສ່ອີກບໍ່ ຫຼືພໍກ່ອນ? ພໍແລ້ວ ຫວານແຮງວ່າຊັ້ນກະໄດ້. ແຮງບໍ່ມັກຫວານຊ້ຳພີ່ນ້ອງ. ເພີ່ມໃຫ້ເປັນຫວັດໄດ້ນີ້ເນາະ. ເຮົາໃສ່ນ້ຳນີ້ຫຼາຍເຕີບເລີຍເນາະ. ລິດໜຶ່ງ ລິດເຕັມໆ ພໍດີ. ເຮົາກະຄົນໃຫ້ນ້ຳຕານມັນແຕກໂຕກ່ອນພີ່ນ້ອງ ແລ້ວກະໃສ່ປະໄວ້ໜ້ອຍໜຶ່ງ ໃຫ້ນ້ຳຕານມັນເປັນຟອງ. ຊິໃສ່ຖາດແດ່ ແລ້ວກະໃສ່ກຸກແດ່ພີ່ນ້ອງ ໃສ່ກັບໜ້ອຍ. ມານັ່ງເຮັດຢູ່ທາງໜ້າເຮືອນພີ່ນ້ອງ. ອ້າໂຫ ເດືອນບໍ່ ເພິ່ນເອີ້ນ ຫຼືດາວ? ໝາຍເຖິງບໍ່? ດາວບໍ່? ເດືອນ. ເອີ ງາມແຮງເນາະ. ສີຂາວເດ້ພີ່ນ້ອງ ຢູ່ນອກກ້ອງ. ແຕ່ວ່າຢູ່ໃນກ້ອງຊິເປັນສີແດງ. ແຈ້ງສະຫວ່າງແຮງເລີຍ. ແຈ້ງແຮງ ແຕ່ເຂົ້າມາກ້ອງເຮົາລະພັດເປັນສີແດງໆ. ໃສ່ຜົງວຸ້ນພີ່ນ້ອງເດ້ ຈັກຄົນຜົງວຸ້ນ ຜົງວຸ້ນອັນນີ້ມີສອງຊະນິດບໍ່ ແຕ່ວ່າເຮົາໃສ່ໂຕນີ້. ຜົງວຸ້ນນີ້ຊິ 25 ກຣາມຢູ່ນະຮະ. ປະລິມານຂອງວຸ້ນ ແລະເພິ່ນບອກວ່າ 25 ກຣາມຕໍ່ 1 ລິດ. ເຮົາກະເລີຍໃສ່ລິດໜຶ່ງ. ປະມານນັ້ນເນາະ. ແມ່ນ. ລອງເບິ່ງເດີພີ່ນ້ອງວ່າເປັນແນວໃດ ເຮົາກະໄດ້ ຍັງບໍ່ເຄີຍເຮັດ. ລອງເບິ່ງ ລອງເບິ່ງ. ຂອງຫວານນີ້ກະຊິບໍ່ຄ່ອຍອັນນັ້ນປານໃດເດ້ພີ່ນ້ອງເຮົານີ້. ຊິມາລອງເຮັດເບິ່ງ ກິນແບບເຢັນໆຫັ້ນນະ ຄືຊິແຊບ. ດຽວເຮົາບາດອັນນັ້ນກ່ອນເນາະ ນ້ຳຕານລະລາຍເບິດກ່ອນເນາະ. ແມ່ນ ນ້ຳຕານລະລາຍແລ້ວເຮົາກະ ໜ້ອຍໜຶ່ງ ເຮົາຈັ່ງປົງລົງມາຖອກໃສ່ຖາດ. ໃສ່ເກືອແລ້ວ. ເຮົາໃສ່ແລ້ວ. ໃສ່ແລ້ວໜ້ອຍໜຶ່ງ ພໍແລ້ວສ່ຳນັ້ນເນາະ. ແມ່ນ ແລ້ວແຕ່ຜູ້ມັກ ຜູ້ມັກໃສ່ຫຼາຍມັນກະ ແມ່ນ ເຄັມ. ສະບາຍດີເດີພີ່ນ້ອງເດີ. ໂດຍ ເຮົາກະຖ້າໃຫ້ນ້ຳຕານມັນກ່ອນພີ່ນ້ອງ ເຮົາທຽວເບິ່ງຢູ່ວ່ານ້ຳຕານມັນເປື່ອຍແລ້ວບໍ່. ຖ້າແຕ່ນ້ຳຕານເດີຕອນນີ້. ແມ່ນ. ຖ້າເປັນໝໍ້ບາງໆໜ້ອຍຢາກພົດແລ້ວ. ແມ່ນ ແຕ່ວ່າອັນນີ້ໝໍ້ໜາແດ່ພີ່ນ້ອງ ກະເລີຍວ່າດົນໆໜ້ອຍໜຶ່ງ. ເຮົາຊິມາຫາຍໃສ່ນີ້ນຳແດ່ໜ້ອຍໜຶ່ງ. ຈອກນ້ອຍ ຈອກນ້ອຍລອງເບິ່ງ ແລ້ວກະຊິມາໃສ່ຖາດນີ້ນຳ. ລອງເບິ່ງເດີວ່າຊິອອກມາເປັນແນວໃດ. ລົດຊາດ ລົດຊາດພີ່ນ້ອງ. ເຮົາໃສ່ໃບເຕີຍ. ເລີ່ມໜຽວແລ້ວເດ້ ເຮົາໃສ່ນ້ຳຕານ. ແມ່ນ ເພິ່ນເອົາໄປປັ້ນໃນໃບເຕີຍນີ້ ເວລາເຮົາຢາກເຮັດສອງຊັ້ນຫັ້ນນະເນາະ. ລອງເບິ່ງພີ່ນ້ອງ ມື້ນີ້ກະ ເປັນຜົງ. ບັນຍາກາດຮ້ອນໆ ຮູ້ສຶກວ່າຫວັດດີຂຶ້ນໜ້ອຍໜຶ່ງພີ່ນ້ອງ. ລອງມາເຮັດເບິ່ງ ອາກາດນະຮ້ອນເນາະ. ແມ່ນ. ແບບອ້າວໆ ພີ່ນ້ອງເອີຍ ເດືອນກະແຈ້ງຢູ່ທາງເທິງນະ. ພາກັນມາເຮັດສອງຄົນ ມານັ່ງເຮັດຢູ່ນຳບ້ານ. ຕັກເບິດເລີຍຕອນນ້ຳຕານ. ພໍແລ້ວເນາະ ເນາະ. ບໍ່ມີຕອນແລ້ວ. ມີບໍ່? ບໍ່ມີ ເນາະ. ໄດ້ ຫຼາຍເພິ່ນໄດ້ບ່ວງນະ ຍໍຂຶ້ນມາແລ້ວກໍຫຼາຍ. ເອີ ຢາກເບິ່ງບໍ່? ເອີ ບໍ່ມີ ມັນເບິດລະ. ໄດ້ເນາະ ເອົາປົງລົງກ່ອນເດີ. ຮ້ອນບໍ່ເຈົ້າ? ຮ້ອນບໍ່? ບໍ່. ໃສ່ຕົວນີ້ກ່ອນ. ຖອກໃສ່ກ່ອນບໍ່? ຖອກໃສ່ກ່ອນກໍໄດ້ ຖອກໃສ່ກ່ອນ. ເພາະວ່າຢ້ານສາດນັ້ນ ສາດໄໝ້ ຈັບໃຫ້ ເອົາໜາບໍ່? ໜາເຕີບກໍໄດ້. ພໍແລ້ວ. ພໍ. ມາ ໃສ່ອັນນີ້ເຮົາ ອັນນີ້ເອົານັ້ນນະ ຮອງ ອັນນີ້ກໍໄດ້ບໍ່? ໂອ້ຍ ມັນກໍໄດ້ ໄດ້ແລ້ວກັນ. ອຸ້ຍ ເອົາປົງໄວ້ ໄວ້ທາງພີ້ເນາະ. ນີ້ ມັນບໍ່ແຫ້ງໄວປານນັ້ນດອກ. ມັນເຮົາຊິຕັກອັນນີ້ອອກກ່ອນ. ຖ້າເຮົາຢາກໃຫ້ມັນແຂງໄວກະຕູ້ເຢັນພຸ້ນແຫຼະ. ແມ່ນ ໃຫ້ມັນເຢັນໜ້ອຍໜຶ່ງຈັ່ງໃສ່. ໃຫ້ມັນ ເຊັດໂຕຈັກໜ້ອຍກ່ອນ. ເອົາໜາເຕີບເນາະ ໄດ້ແລ້ວສ່ຳນີ້ກະ. ບໍ່ຮ້ອນປານໃດດອກ ໄດ້ແລ້ວ. ມັນກໍກັນຄວາມຮ້ອນໄດ້ຢູ່ດອກເຮົາວ່າເນາະ. ໄດ້ ມັນແຂງມາແຂງເນາະ. ໄດ້ ແຂງ. ເຈົ້າເປັນຄົນອັດເດີ. ລອງເບິ່ງ ລອງເບິ່ງພີ່ນ້ອງວ່າເປັນແນວໃດ. ໃສ່ຫຼາຍເຕີບກ່ອນ. ໃຫ້ຖ້າໄດ້ ອັນນັ້ນ ກິນນ້ຳກ່ອນແປັບ. ລອງເບິ່ງວ່າຊິເປັນແນວໃດພີ່ນ້ອງ. ເຊິ່ງແລ້ວເນາະ. ຕະປູກັນ ທຸກມື້ເລີຍນະ ທຸກມື້ເລີຍນະ. ລອງດູ ຊິແດດຫຼືຊິຕົກໄຟ. ຝົນຊິຕົກບໍ່? ຊິເປັນຈັ່ງໃດເດເນາະ? ບໍ່ໃສ່ນີ້ຄືບໍ່ຢູ່ວະ. ມັນຕ້ອງຂົມແຮງໆແຫຼະ. ຖ້າບໍ່ໄດ້ເພື່ອຊິ ເດ້ ມັນເດ້ງຂຶ້ນມາເກົ່າແລ້ວ. ດຽວມາເຮັດໃຫ້ເບິ່ງເດີ. ໄດ້ຢູ່ຢູ່ເນາະ. ເອີ ມັນຖືກຄວາມຮ້ອນ. ມັນບໍ່ຢາກອັນນັ້ນປານໃດ. ໄດ້ຢູ່ ໄດ້ຢູ່ ເດັກຕົວງ່າຍຕົວບໍ່ແຫຼະ. ຕົວເອງກໍບໍ່ຢາກໄດ້ຄືກັນ. ມີສອງອັນບໍ່? ເດ້ ງ່າຍ ຄືພາມີສອງອັນ. ເອົາຕັກໃສ່ ຕັກໃສ່ ສຸກກວ່າດອກ. ໄດ້ຢູ່. ມັນຊິກ້າມຢູ່ທາງພື້ນມັນກ່ອນ. ແມ່ນລະ. ຖ້າລຸ້ນໄປມື້ອື່ນເຊົ້າພີ່ນ້ອງ ວ່າຊິເປັນຈັ່ງໃດຕິ. ແມ່ນ. ເອົາມາຕັກໃສ່ ຕັກໃສ່ຖ້ວຍນຳພີ່ນ້ອງ ຕັກໃສ່ຖ້ວຍນ້ອຍນຳ. ມັນສອງຝາ ຕົວເຈົ້າໃສ່. ແມ່ນບໍ່? ແມ່ນ. ຄືຍາກໆເນາະ. ມັນສອງຝາ ກໍຍາກແລ້ວ ມັນສອງຝາເນາະ. ວຸ້ນກະທິ ວຸ້ນກະທິພີ່ນ້ອງ ຖ້າອັນໃສ່ໝາກພ້າວອ່ອນນີ້ແຮງແຊບ ແຕ່ວ່າບໍ່ມີ. ຖ້າໄປຫາຊື້ນີ້ກໍຍາກເດ້ ເພື່ອຊິເຈີຕົວອ່ອນ. ມັນຕ້ອງເອົາຕົວອ່ອນຄັກໆ ມັນຈັ່ງຄັກ. ຖ້າມັນແຂງແລ້ວ ເວລາເຮົາມາເຮັດແລ້ວບໍ່ງາມ. ຕ້ອງໃສ່ກ່ອນ ຊິບໍ່ແມ່ນສອງຝາບໍ່? ແມ່ນບໍ່? ກໍຄືຍາກໆ. ເປັນຫຍັງເນາະ. ໃສ່ແລ້ວກໍໃສ່ເລີຍ. ໃສ່ແລ້ວກໍໃສ່. ສ່ຳນີ້ກໍງາມຄືກັນເດ້ ພໍດີຄັກເນາະ. ຕົວຝາດຽວງ່າຍໆນີ້. ພາກັນມາເຮັດວຸ້ນພີ່ນ້ອງ ສາມາດຊ່ອຍກັນ ຊ່ອຍກັນຄິດ ຊ່ອຍກັນຄິດເຮັດບໍ່? ເອີ ໃສ່ສອງຝາຍັງພໍເລີຍເນາະ. ເພາະມັນອັດຍາກ ເດ້ ບາງໆເລີຍ. ແຊ່ເຢັນ. ບໍ່ໄດ້ເຜີຍໄວ້ ເອົາເຂົ້າຕູ້ເຢັນເລີຍ ອັດເລີຍ. ຍັງຫຼາຍ. ແມວກໍມາຫາ ນອນບໍ່ນີ້ ແມວກໍມາຫາແລ້ວ. ຮ້ອນບໍ່ ຖ້ວຍໜຶ່ງດູ. ຮອບສຸດທ້າຍພີ່ນ້ອງ ເບິດບາດນີ້ ຍັງແຕ່ໃບເຕີຍ. ພໍດີເປະໆເລີຍ ຮຽບຮ້ອຍ. ຖາດຕົວນີ້ ກໍເພື່ອຊິກ້າມພີ່ນ້ອງ ກໍໃຊ້ເວລາດົນເຕີບໄດ໋ ບໍ່ແມ່ນຊິແປັບດຽວເນາະ. ຮົາກໍພາກັນມາໃສ່ຖາດໄວ້ພີ່ນ້ອງເດ້ ໂຕນີ້ກະໃສ່ຖາດ ພໍດີມັນເຢັນໆຫັ້ນແຫຼະພີ່ນ້ອງ ຈັ່ງຊິເອົາເຂົ້າຕູ້ເນາະ. ໂຕນີ້ກະພໍດີລອງໃສ່ອັນນ້ອຍໆເບິ່ງ ຫົກ ແປດ 10 12 14 16 16 ອັນບໍ່ໂຕນີ້? ແມ່ນ. ລອງເບິ່ງເນາະ ໂຕນີ້ໃສ່ອັນແນວໃສ່ນ້ຳຕານພີ່ນ້ອງ. ແຕ່ເກົ່າເນາະ ບ້ານເຮົາເພິ່ນກະຊິເຮັດແບບນີ້ແຫຼະ ອັນນ້ອຍໆ ພີ່ນ້ອງ ຂາຍອັນລະພັນ ອັນລະ 500 ກີບ ແຕ່ເກົ່ານະ. ແຕ່ດຽວນີ້ເພິ່ນເຊົາເຮັດແລ້ວ ເພິ່ນຊິເຮັດໃຫຍ່ກວ່ານີ້. ອັນນີ້ເຮົາລອງມາເຮັດເອງເບິ່ງພີ່ນ້ອງ ວ່າຊິອອກມາເປັນແນວໃດ ຍັງບໍ່ເຄີຍເຮັດເນາະ. ມາລໍເບິ່ງພີ່ນ້ອງວ່າຊິເປັນຈັ່ງໃດ. ພາກັນມານັ່ງເຮັດສອງຄົນ. ອ້າຍເກັ່ງຍັງບໍ່ເຄີຍເຮັດບໍ່? ບໍ່ ມີແຕ່ເອື້ອຍເຮັດ. ມີແຕ່ເອື້ອຍເຮັດສູ່ກິນ. ຍັງບໍ່ເຄີຍ ເຮົາກໍຍັງບໍ່ທັນເຄີຍຄືກັນ ລອງເບິ່ງ. ກະທິກະກ່ອງນ້ອຍໆແຫຼະພີ່ນ້ອງ. ບັນຍາກາດຢູ່ທາງໜ້າເຮືອນພີ້ແຫຼະພີ່ນ້ອງເອີຍເນາະ ສອງຄົນພາກັນເຮັດໃສ່ນີ້ນຳພີ່ນ້ອງນີ້ ຊິເປັນອັນນັ້ນນ້ຳຕານເນາະ ຊິເປັນແອບນ້ຳຕານພີ່ນ້ອງ ແຕ່ວ່າມັນກໍໃຫຍ່ຢູ່ ກໍເລີຍລອງເບິ່ງ. ແອບນ້ຳຕານແບບເພິ່ນໃສ່ໄວ້ເຮັດເທີເຮັດຫຍັງ ແບບມີງານມີຫຍັງ. ໂດຍ ນີ້ເດ້ ຖ້າມັນເຢັນໆກ່ອນພີ່ນ້ອງ ຈັ່ງຊິເອົາເຂົ້າຕູ້ໃຫ້ມັນເຢັນເນາະ. ລອງເບິ່ງວ່າຊິອອກມາເປັນແນວໃດ ລອງພາກັນມາເຮັດ ນັ່ງເຮັດສອງຄົນ. ດຽວຖ້າມາລຸ້ນເບິ່ງຕອນເຊົ້າພີ່ນ້ອງວ່າຊິເປັນອັນນັ້ນຢູ່ບໍ່ເນາະ ເປັນແນວເພິ່ນເອີ້ນວ່າເປັນກ້ອນບໍ່? ຊິກ້ອນບໍ່? ຊິແຂງບໍ່? ໂດຍ ເທື່ອແລກເດີພີ່ນ້ອງນີ້ນະ ຍັງບໍ່ທັນໄດ້ເຄີຍເຮັດເນາະ. ໂດຍ ຈັກຊິເປັນວຸ້ນຫຼືຊິເປັນນ້ຳ ລຸ້ນເບິ່ງມື້ອື່ນ. ຍັງບໍ່ເຄີຍ ແຕ່ວ່າຮູ້ຈັກຢູ່ ກໍເລີຍວ່າເຮັດລອງເບິ່ງ ອາກາດກໍອ້າວແດ່. ປະ ບັດນີ້ພີ່ນ້ອງໄປພັກຜ່ອນ ດຽວເຮົາມັນເຢັນແລ້ວເຮົາກໍໄປແຊ່ເນາະ ຖ້າລຸ້ນເບິ່ງເດີພີ່ນ້ອງວ່າເປັນແນວໃດ. ໂດຍ ຕັດພາບມາບັດນີ້ພີ່ນ້ອງ ໄດ້ແລ້ວ ແຕ່ບໍ່ຮູ້ວ່າລົດຊາດຊິອອກມາແນວໃດພີ່ນ້ອງ ແຊ່ໃນຕູ້ເຢັນໄວ້ເທື່ອແລກເລີຍເດີພີ່ນ້ອງ. ຕັດເບິ່ງກ່ອນ ຕູ້ເຢັນມັນເລັ່ງມັນແຮງນີ້. ແມ່ນ ເຮົາໄປແຊ່ມັນກໍແຂງເນາະ. ຕູ້ເຢັນມັນຢາກເລັ່ງເອງ ເປັນນ້ຳແຂງກ້າມເລີຍ. ມັນດົນແລ້ວ. ຖ້າບໍ່ຢາກໃຫ້ມັນແຂງກໍຄື ຖ້າບໍ່ໃສ່ ໃຜກໍໃສ່ຢູ່ແລ້ວຕູ້ເຢັນນະ ເພາະວ່າຖ້າບໍ່ໃສ່ມັນກໍບໍ່ແຊບ ເພິ່ນຕ້ອງໃສ່ຢູ່ແລ້ວ. ເຮົາຕັດເປັນແບບນີ້ ດຽວຊິມາຊີມເບິ່ງພີ່ນ້ອງວ່າເປັນແນວໃດ. ໄດ້ແລ້ວບໍ່ ອັນນີ້ເບິ່ງກ່ອນນະ. ໄດ້ແລ້ວ. ນີ້ ມາຕັດເປັນແຜ່ນແບບນີ້ ມາຊີມເບິ່ງກ່ອນພີ່ນ້ອງ. ເປັນແບບນີ້ ຊີມດູ ເຢັນໆໄດ໋ ເພີ່ມຫວັດໄດ໋ເນາະ. ມັນກໍສຸດຫວານສ່ຳນີ້ແຫຼະ. ຫວານບໍ່? ແມ່ນ. ເຮົາວ່າມັນບໍ່ຫວານ. ພໍດີແລ້ວສ່ຳນີ້. ໂອເຄເນາະ. ມັນກໍສຸດສ່ຳນີ້ແລ້ວ ມັນເຮັດຂາຍກໍໄດ້. ແຊບບໍ່? ເພິ່ນຕິວ່າມັນບໍ່ຫວານ. ເທິງຫວານເທິງມັນກະທິ. ພີ່ນ້ອງ ເດ້ ແຊບຢູ່ ຄັກແລ້ວເນາະ. ຖ້າຫວານກວ່ານີ້ກໍບໍ່ເອົາຫວານຂຶ້ນ ແຕ່ນີ້ຫວານແລ້ວ. ປັ່ນນ້ຳໃບເຕີຍມາເຮັດຄືຊິແຮງຄັກເນາະ ມັນຫອມ. ມັນຊິເປັນສີຫຍັງ? ໄດ້ກິນຢູ່ໃບເຕີຍນັ້ນນີ້. ແມ່ນມີຢູ່ ວຸ້ນ ແຊ່ຕູ້ໄວ້ພີ່ນ້ອງ ເວລາມາຕັດກິນ. ຖືວ່າແຊບຢູ່ເນາະ. ແຊບ. ຖ້າຢາກໃຫ້ມັນນຸ້ມກໍປະອີ່ນ້ອງນີ້ແຫຼະ ມັນຮ້ອນກໍນຸ້ມ. ມາລອງເບິ່ງພີ່ນ້ອງ ເທື່ອແລກ. ຫຼາຍຊັ້ນມັນກໍງາມເດ້ ຊັ້ນໜຶ່ງກໍຊິເປັນສີໃບເຕີຍພີ່ນ້ອງ ແຕ່ວ່າອັນນີ້ເຮົາເຮັດແບບຊັ້ນດຽວເລີຍເດ້ ມັນຊິເປັນດຶກໆ ດຶກໆ. ຄັກຢູ່. ກະທິກໍເຮົາໃສ່ບໍ່ໄດ້ຫຼາຍເນາະພີ່ນ້ອງ ກ່ອງນ້ອຍເນາະ. ພໍດີເຮົາມາປະສົມກັບນ້ຳ. ພໍດີຊ່ຳນີ້ ຫວານພໍເກືອບໍ່ໄດ້. ເພິ່ນແຮງບໍ່ມັກຫວານພີ່ນ້ອງ ເຮົາກໍບໍ່ໄດ້ຄ່ອຍມັກດອກ ແຕ່ບໍ່ຮູ້ວ່າຊິເປັນແນວໃດ ລົດຊາດຫັ້ນນະ. ມາເດີພີ່ນ້ອງ ແຊບ. ມາແກະເບິ່ງພີ່ນ້ອງ ເປັນເສີຍ ຢາກໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳ ວ່າມັນເປັນແນວໃດ ມັນຊິອອກມາແນວໃດຫັ້ນນະ. ຈັ່ງໃດວ່າອັນໃຜຮູ້ກະບອກແດ່ເດີພີ່ນ້ອງເດີ ວ່າຕ້ອງເຮັດແນວໃດມັນຈັ່ງຄັກກວ່ານີ້ເນາະ. ແມ່ນ. ຂະໜາດຊິເອົາໄປເຮັດໃໝ່ພີ່ນ້ອງ ຜົມກະ ໜາເຊັນໜຶ່ງ. ໜາເຕີບເຮົາເຮັດກະໄດ້ ເພາະວ່າຖ້າຢາກໃສ່ບາງກະເອົາໃສ່ບາງ. ເອົາພີ່ນ້ອງ ຈັ່ງໃດມີແຕ່ວ່າຄລິບນີ້ກະ ເຮົາກະຊິຂໍຈົບຄລິບກ່ອນພີ່ນ້ອງເອີຍເນາະ. ອາກາດຮ້ອນພີ່ນ້ອງ ກະເລີຍວ່າພາກັນມາລອງເຮັດເບິ່ງ ກະໂອເຄຢູ່ເນາະ ເປັນຢູ່. ຕອນແລກຄິດວ່າ ອັນເອົາອອກມາເບິ່ງຊິເປັນນ້ຳຄືເກົ່າບໍ່ຈັກວ່າພີ່ນ້ອງ. ໂດຍ ພໍເຮັດໄດ້ຢູ່ພີ່ນ້ອງ ແຕ່ຄວາມແຊບ ຫຼືວ່າຄວາມມັກນີ້ກະອາດຈະບໍ່ຄືກັນເນາະ ແຕ່ລະຄົນພີ່ນ້ອງ. ລະບາງທີເພິ່ນກະຊິມັກຫວານ ເຮົາກະເພີ່ມຂຶ້ນເນາະ. ອັນນີ້ເຮົາເຮັດກິນເອງເຮົາ. ເອົາພີ່ນ້ອງ ຄລິບນີ້ຂໍລາໄປກ່ອນເດີພີ່ນ້ອງເດີ ຖ້າພົບພໍ້ຄລິບໜ້າເນາະ. ຄລິບນີ້ລາໄປແລ້ວ ຂໍກ່າວຄຳວ່າສະບາຍດີ. ສະບາຍດີເດີ.